ມື້ນີ້ກໍໂອກາດດີເນາະ ຊິໄດ້ມາເລາະເບິ່ງນາ ມາເບິ່ງຮົ້ວຕະກ້າ ເພາະວ່າຮົ້ວຕະກ້າມັນກໍເພຫຼາຍລະ ຊິໄດ້ແຊມຮົ້ວໃໝ່ເນາະພີ່ນ້ອງ. ແຊມຮົ້ວໃໝ່ແລ້ວກໍຊິເອົາຕະກ້າເລີຍນີ້ ຄິດວ່າຊິມີນ້ຳ ບໍ່ມີນ້ຳເລີຍ ຈຳເປັນຊິເອົາກ້າຜົງ ເພາະວ່າແຕ່ລະປີເຮົາເອົາກ້າຜົງ ເພາະວ່ານາບໍ່ປັນກະມີບໍ່ຫຼາຍເນາະ ຊິປະມານນີ້ລະເນາະ ຢູ່ສຸດແຄມກໍໄຜ່ພຸ້ນລະເນາະ ຊິລວມແລ້ວປະມານ 2 ເຮັກຕາປາຍ. ຕະກ້າເຮົາກະຊິປະມານ 5 ໄຮ່ ຮອດຍາມວຽກຍາມງານແລ້ວ ມີແຕ່ແນວຫຍຸ້ງພີ່ນ້ອງເອີຍ. ຝົນຕົກວານນີ້ກະ ນ້ຳກະຄ້າງເລັກໆນ້ອຍໆ ມັນຕ້ອງໄດ້ມາແຊມຮົ້ວ ເຮັດຮົ້ວໃໝ່. ຄັນບໍ່ເຮັດຮົ້ວໃໝ່ບໍ່ໄດ້ເນາະ ເພາະວ່າຢູ່ບ້ານເຮົາ ເຂົາເຈົ້າລ້ຽງງົວປ່ອຍເດ້ ບໍ່ແມ່ນວ່າລ້ຽງງົວຂັງ ບໍ່ແມ່ນລ້ຽງງົວຕາມຟາມຕາມຫຍັງ. ງົວຄວາຍນີ້ ຕອນແລງເຂົາຈັ່ງເອົາເມືອມັດ ເມືອຜູກ ມັນບໍ່ຄືແຖວອັນບ່ອນອື່ນເນາະ ບ່ອນອື່ນເຂົາເຈົ້າ ເຈົ້າຂອງງົວສັດ ຫຼືວ່າເຈົ້າຂອງສັດເນາະ ເຂົາເຈົ້າລ້ຽງແທ້ລ້ຽງວ່າ ເຂົາເຈົ້າບໍ່ໄດ້ປ່ອຍທົ່ວທີບທົ່ວແດນ ໄຮ່ນາຕະກ້າເຂົາກໍບໍ່ມີຮົ້ວ. ແຖວເຮົານີ້ ຖ້າບໍ່ເຮັດຮົ້ວບໍ່ໄດ້ກິນ ເພາະວ່າງົວຊິເຂົ້າກ່ອນເນາະ. ນ້ຳກໍມີແຕ່ສ່ຳນີ້ ມີແຕ່ຢູ່ນ້ຳແຈເລັກໆນ້ອຍໆເນາະ. ຝົນຕົກເມື່ອວານນີ້ເບິດມື້ ຖືວ່າເນາະ ດິນບໍ່ທັນອີ່ມນ້ຳ ເພາະວ່າຕັ້ງແຕ່ເດືອນ 2 ມາເນາະ ບໍ່ມີຝົນ ຫາກໍຊິມີມື້ທ້າຍເດືອນ 4 ຕໍ່ມາ ແລ້ວກະເດືອນ 6 ຈັ່ງມີຝົນ. ປົກກະຕິມັນເດືອນ 5 ປາຍໆ ເຮົາກໍຊິໄດ້ເອົາແລ້ວເນາະ ຕະກ້າ ປົກກະຕິເນາະ. ແຕ່ວ່າປີນີ້ນີ້ເດືອນ 6 ເຄິ່ງແລ້ວກໍຍັງບໍ່ໄດ້ເອົາຕະກ້າເນາະ ຫຼາຍຄົນກໍບໍ່ທັນໄດ້ເອົາ ກໍບໍ່ແມ່ນແຕ່ເຮົາ. ມາເບິ່ງນຳກັນເດີພີ່ນ້ອງເດີ ເບິ່ງ ນ້ຳກໍມີແຕ່ສ່ຳນີ້ເນາະ. ຖ້າຕົກອີກຈັກສອງສາມເທື່ອ ສ່ຳທີ່ຕົກເມື່ອວານນີ້ ຖືວ່ານ້ຳນີ້ມັນກໍຢູ່ໂຕແລ້ວບັດນີ້ ຖືວ່າເຮົາກໍໄຖຫຸດໄດ້. ຕອນນີ້ນ້ຳພໍສ່ຳນີ້ນີ້ ໄຖຫຸດມັນຍັງແຂງຢູ່ ດິນບໍ່ທັນໄດ້ອ່ອນ. ເຂດນາເຮົາກະຊິສຸດພຸ້ນເນາະ ສຸດຢູ່ຕາມເກາະແຄມກໍໄຜ່ຫັ້ນ ເລາະລົງມາແຄມຫ້ວຍ ແຖວກົກໄມ້ຕາຍນີ້ ເລາະມານີ້ຮອດມາແວ່ໄຊໂພນນີ້ ແລ້ວກໍໄປຕາມຄັນນາຕົວນັ້ນ ຂຶ້ນໄປຫາພຸ່ມກົກຄູນ ແລ້ວຂຶ້ນໄປຫາຖຽງ ກັບໄປຫັ້ນ ໄປຫົວຕະກ້າ ແລ້ວກໍມາໂພນນີ້ ລົງຕາມຄັນນານີ້ ໄປຕາມນີ້ ແລ້ວກໍຊື່ຂຶ້ນພຸ້ນເລີຍ. ເອົາເນາະພີ່ນ້ອງເນາະ ບໍ່ມີຫຍັງລະ ມີແຕ່ແນວນີ້ແຫຼະ ມາເລາະເບິ່ງໄຮ່ເບິ່ງນາ ເບິ່ງຫອຍ ຫາເບິ່ງຫອຍກໍບໍ່ມີ ມີແຕ່ຫອຍແດງ ຄັນຫອຍແດງແລ້ວລະມີຢູ່ເດ້ ພໍໄດ້ເອົາມາຕົ້ມແຈ່ວແລງ ມາເລາະເກັບເບິ່ງຫອຍ. ໂອ້ ນີ້ເດ້ ນີ້ເດ້ ໂອ້ ຫຼາຍຢູ່ ຫອຍແດງຫຼາຍຢູ່ເນາະ ນີ້ ພໍໄດ້ກິນແລງຢູ່ນີ້. ມາເດີ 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 ມາເກັບຫອຍນຳກັນເດີ. ນີ້ເດ້ ຕົວນີ້ ຖືວ່າມີແນວກິນແລງແລ້ວບັດນີ້. ມື້ນີ້ກໍຊິໄດ້ຕົ້ມຫອຍນີ້ລະກິນ. ມັນມີບາງໄຮ່ເນາະ ບາງໄຮ່ກໍມີ ບາງໄຮ່ກໍບໍ່ມີ. ອັນນີ້ບໍ່ແມ່ນຫອຍປາກກວ້າງເດີພີ່ນ້ອງເດີ ຫອຍແດງເນາະ. ເພາະວ່າຫອຍແດງນີ້ ຍາມເຮົາກ່ຽວເຂົ້າ ນ້ຳແຫ້ງປະແລ້ວ ມັນຊິເຮັດເບົາຢູ່ ເບົາຢູ່ຕາມນາເລີຍ ມັນຊິບໍ່ລົງ. ຮອດຍາມນີ້ແລ້ວຝົນຕົກໃໝ່ ມັນຊິຂຶ້ນມາອີກ. ມັນສະຫຼາດແລ້ວດຽວນີ້ ບໍ່ຄືແຕ່ເກົ່າແລ້ວ. ມັນເປັນຫອຍປະສົມພັນແລ້ວ ມັນເປັນຫອຍຊອດແລ້ວ. ໂຕກໍບໍ່ໃຫຍ່ ໂຕກໍປະມານສ່ຳນີ້. ນີ້ ເມື່ອແລ້ວກໍເຮັດແຈ່ວກະປິ ບັກນາວບີບໃສ່ ຕົ້ມຫອຍ. ເວົ້າແລ້ວກໍນ້ຳລາຍຫືແລ້ວ ບໍ່ທັນໄດ້ກິນກະຮູ້ວ່າມັນແຊບແລ້ວດອກພີ່ນ້ອງ. ບໍ່ມີແນວໃສ່ຊ້ຳ ໄປຫາຖົງຢາງກ່ອນ ກໍຊິມີຫຼາຍຢູ່ເນາະ. ໂອ້ ນ້ຳຍັງຄ້າງຫຼາຍຢູ່ຕາມແຈນາ. ເອົາ ຄລິບໜ້າຈຶ່ງພໍ້ກັນເນາະພີ່ນ້ອງ.